ເຈົ້າ. ອັນນີ້ຈະເປັນເສົາໃສ່ເຊຍລິງ. ເຈົ້າ. ສຳລັບໂຮງອາຫານ ຟີດອາຫານ. ອໍ ຟີດອາຫານເນາະ. ຫຼືວ່າເປັນເຄື່ອງທຸ່ນແຮງເນາະ ຊ່ວຍໃນການເວລາຄົນທີ່ດູແລຜູ້ປ່ວຍ. ເຈົ້າ. ໂຮງອາຫານຜູ້ປ່ວຍກໍຈະໄດ້ບໍ່ຕ້ອງກຳໃຫ້ເມື່ອຍແຂນນີ້. ອໍ ເພິ່ນກໍເລີຍແປງ ຂຶ້ນມາ ແປງຂຶ້ນມາເນາະ. ຊ່ວຍໃນການໃຫ້ອາຫານຜູ້ປ່ວຍ. ມັນກໍໄດ້ບໍ່ເມື່ອຍເນາະ. ສ່ວນນີ້ເປັນຊຸດຂອງນັກກິລາລູກຂ່າງ ສຳລັບເອົາໃສ່ໃນການດູແລພະສົງອາພາດທີ່ຢູ່ກຸຕິຊີວາພິບານ. ເຈົ້າ. ເປັນຄ້າຍໆຊຸດກຣາວ ຊຸດຄຸນໝໍນີ້. ອໍ ຊຸດຄຸນໝໍພະ. ອໍ ເຈົ້າ. ໃສ່ໃນການປະຕິບັດງານ. ສ່ວນຕົວນີ້ຈະເປັນສະບົງສະບາຍ ສະບົງສະບາຍສຳລັບພະສົງອາພາດ. ເຈົ້າ. ຈະມີຜ້າທີ່ບັງປິດແພມເພີດ. ແພມເພີດ. ເຮີໂປ້. ອໍ ເຈົ້າ. ອັນນີ້ກໍຄື ເວລາເພິ່ນອ້າປາກ ເພິ່ນອ້າປາກ ນອນຢູ່ຕຽງກໍເອົາໄປໄດ້. ເຈົ້າ. ມີສາຍລັດເອວໃຫ້ຮຽບຮ້ອຍ. ເຈົ້າ. ກັນຫຼຸດກັນຫຼຸຍ. ເຈົ້າ. ສຳລັບພະສົງອາພາດ. ເຈົ້າ. ແລ້ວແພມເພີດໝູ່ນີ້ກໍ ແພມເພີດໝູ່ນີ້ກໍເປັນຂອງທີ່ວ່າໄວ້ສຳລັບແຈກຜູ້ປ່ວຍຕິດຕຽງພະສົງອາພາດ. ເປັນໂຄງການ ຊຶ່ງຈັງຫວັດນ່ານເຮົານີ້ກໍໄດ້ຮັບການສະໜັບສະໜູນຈາກວັດປ່ານັນທະບຸລີ ທີ່ໂຄງການຜ້າປ່າແພມເພີດໂດຍ. ອໍ ເຈົ້າ. ກໍໄດ້ຈາກສັດທາຍາດໂຍມທີ່ເພິ່ນໄດ້ຮ່ວມບຸນ ເພື່ອໃນການຊ່ວຍສັງຄົມ ຊ່ວຍຖວາຍກັບພະສົງທີ່ອາພາດໂດຍ ເພື່ອສັດທາຍາດໂຍມທີ່ຕິດຕຽງ. ເຈົ້າ. ແລ້ວສະໝຸນໄພໝູ່ນີ້ເນາະເຈົ້າ. ສະໝຸນໄພໝູ່ນີ້ຈະເປັນການທຳລູກປະຄົບເນາະ. ເຈົ້າ. ປະຄົບມາຊ່ວຍໃນເລື່ອງຂອງເຮົາໃຊ້ສະໝຸນໄພພື້ນບ້ານເຮົາມາທຳໃນສ່ວນຂອງເປັນລູກປະຄົບ ເພື່ອຈະບຳບັດເນາະ. ເຈົ້າ. ໃຊ້ເປັນຂອງນ້ອງໆສາມະເນນໂຮງຮຽນພະປະລິຍັດຕິທຳ. ເຈົ້າ. ນັນທະບຸລີວິທະຍາ ວັດຈ້ຳກ້ຳ ເພິ່ນໄດ້ ຈະມີຫຍັງປະກອບພ້ອມ?